ອ້າຍ ອ້າຍ ເຮັດກໍມົກໃຫ້ເຮົາແດ່ເນາະ. ຂີ້ຍາມຝົນແລ້ວ ນ້ຳມັນເຂົ້າເຮືອນເລັກໆເນາະ. ນີ້ ເຮົາກໍບໍ່ລໍຊ້າເນາະ ຈັບກອງເດີມມາເຮັດໃຫ້ເລີຍນີ້. ກ່ອນຈະເຮັດ ເຮົາກໍຕ້ອງລ້າງທຳຄວາມສະອາດທັງພາຍນອກພາຍໃນເນາະ. ນີ້ເນາະ ຫຼັງຈາກລ້າງທຳຄວາມສະອາດແລ້ວ ເຮົາກໍຕ້ອງຖອດໃສ່ກອງເດີມອອກໄປເນາະ. ນີ້ ເອົາດຶກຖິ້ມເລີຍ ໂຕນີ້ບໍ່ຕ້ອງໃຊ້ມັນ. ໃຊ້ໄປປັນຫົກເນາະ ປະມານນີ້. ນີ້ ທຳຄວາມສະອາດພາຍໃນກໍປະມານນີ້ເລີຍເດີ. ນີ້ ໃຫ້ຂາວຈັ້ວະມັນນີ້ແຫຼະ ຖ້າບໍ່ຂາວຈັ້ວະ ມັນຊິຂີ້ຝຸ່ນເຂົ້າເຮືອນ. ບໍ່ໄດ້ແລ້ວກໍເຈາະຮູເນາະ. ນີ້ ເຈາະຮູເຮົາກໍໃຊ້ຄາບາຍເຈາະເນາະ. ນີ້ ເຈາະໃໝ່ເລີຍເດີ. ເຮົາກໍຈະບໍ່ງາມເນາະ ແລ້ວແຕ່ ໃຜງາມກໍເຮັດໄປເລີຍ ແຕ່ເຮົາເຮັດບໍ່ງາມເນາະ ຊ່າງແມ່ງມັນ. ສ່ວນກອງເລດເຮົາໃຊ້ເປັນກອງເລດສັ້ນປາກແຕເນາະ. ປາກແຕເຮົາມີຂາຍເດີ ສັ່ງຊື້ໄດ້ທີ່ເພຈເຊນບ້ານແດງ ອ້າຍເຊນຊັອບເນາະ ຜິດ. ຫຼັງຈາກນັ້ນເຮົາກໍໃສ່ຄໍລີດຢາງເຂົ້າໄປເນາະ. ນີ້ ຫຼັງຈາກນັ້ນເຮົາກໍໃສ່ໂຕຮັດເຂົ້າໄປ. ນີ້ ໃສ່ໂຕຮັດເຂົ້າໄປແລ້ວ ເຮົາກໍຕ້ອງໃສ່ກອງເຂົ້າໄປເນາະ. ນີ້ ໃສ່ກອງເຂົ້າໄປປຸບ ນີ້ ເຮົາກໍຫັນນັອດ ນັອດແລ້ວເຮົາກໍປຶງລາດລາວເນາະ. ໂອ້ ໂອເຄເນາະ ບໍ່ມີຮູແລ້ວ. ນີ້ ຫຼັງຈາກນັ້ນເຮົາກໍຈັບສຽບໂຕເລດເຂົ້າໄປເລີຍບາດນີ້. ເລດເຂົ້າໄປໃສ່ເນາະ. ຫຼັງຈາກໃສ່ກອງເລດສັ້ນເຂົ້າໄປແລ້ວ ນີ້ ຊົງມັນກໍຈະໄດ້ປະມານນີ້ເນາະ. ປະມານນີ້ມັນກໍສວຍໆແລ້ວ. ບໍ່ໄດ້ເນາະ ເຮັດດີກວ່າບໍ່ເຮັດຫັ້ນນະ. ຖ້າບໍ່ເຮັດຂີ້ຝຸ່ນກໍເຂົ້າ ນ້ຳກໍເຂົ້າເນາະ. ແຕ່ອັນນີ້ມັນກໍດີກວ່າເນາະ ເພາະວ່າເຮົາມີອັນບັງນີ້ຫັ້ນນະ. ປະມານນີ້ ນີ້ ຊົງມັນກໍປະມານນີ້ເລີຍ. ຂີ້ຝຸ່ນບໍ່ເຂົ້າແນ່ນອນເນາະ ກໍດີກວ່າບໍ່ເຮັດຫັ້ນແຫຼະ. ແລ່ນດີຄືເກົ່າ ແລ່ນດີຄືເກົ່າ. ກັນນ້ຳພ້ອມໂຕນີ້. ຊົງກໍປະມານນີ້ເລີຍ. ເຮັດຕາມເລີຍເດີ. ສ່ວນກອງເລດກໍສັ່ງໄດ້ທີ່ເພຈເຊນຊັອບຄືເກົ່າ. ນີ້ເນາະ ຫຼັງຈາກນັ້ນເຮົາກໍປິດຝາໜ້າເຂົ້າໄປກ່ອນ. ນີ້ ປະມານນີ້ເລີຍເນາະ ກອງມົກໆ. ບາງຄົນກໍວ່າ ໂອ້ຍ ລົດເດີມຫວາ ທີ່ແທ້ລົດເຮົາເຮັດລູກ 54 ໃສ່ກອງມົກ ບໍ່ມີໃຜຮູ້ແນ່ນອນ. ນີ້ ບອກເລີຍ ໂຄດຈາບນະ ໄວລຸ້ນ. ໂອເຄເນາະ ຢ່າລືມໄປສັ່ງຊື້ກັນທີ່ເພຈເຊນຊັອບເດີ. ກອງເລດສັ້ນ ກອງເລດຍາວມີພ້ອມ.